ອງຊື່ວ່າບອບ. ມື້ນີ້ເອື້ອຍນ້ອຍຈະມາບອກວິທີຈື່ຈຳນວນວັນໃນເດືອນແບບງ່າຍໆ. ຈະເປັນແບບໃດນັ້ນ ໄປຕິດຕາມຮັບຊົມກັນໄດ້ເລີຍ. ເທັກນິກໃນການຈື່ຈຳນວນວັນໃນແຕ່ລະເດືອນແບບງ່າຍໆ ໂດຍທີ່ເຮົາບໍ່ຕ້ອງເບິ່ງປະຕິທິນ ກໍຄືເຮົາຈະໃຊ້ກຳມືຂອງເຮົາ ເພາະວ່າຢູ່ໃນແຕ່ລະເດືອນມັນຈະມີ 30 ຫຼືວ່າ 31 ວັນ ຍົກເວັ້ນພຽງແຕ່ເດືອນກຸມພາຈະມີ 28 ຫຼື 29. ສະນັ້ນເຮົາຈະມາໄລ່ໂດຍການໃຊ້ກຳມືຂອງເຮົາ ເລີ່ມຈາກໂນນີ້ເນາະ. ຖ້າວ່າຖືກຂໍ້ມືທີ່ເປັນໂນໂນ ຈະໄລ່ວ່າເດືອນນັ້ນມີຢູ່ 31. ຖ້າຖືກດ້ອງຂອງນິ້ວມືຂອງເຮົາ ຈະໄລ່ວ່າເດືອນນັ້ນມີຢູ່ 30 ເນາະ ຍົກເວັ້ນພຽງແຕ່ເດືອນກຸມພາເລີ 28 ຫຼື 29. ສະນັ້ນຂ້າພະເຈົ້າຊິພາໄລ່ ກໍຄືເລີ່ມແຕ່ມັງກອນ ກຸມພາ ມີນາ ເມສາ ພຶດສະພາ ມິຖຸນາ ກໍລະກົດ ສິງຫາ ກັນຍາ ຕຸລາ ພະຈິກ ທັນວາ. ສະນັ້ນເນາະ ແຕ່ລະເດືອນທີ່ຖືກໂນ ໝາຍເຖິງ 31 ວັນເນາະ, ແຕ່ລະເດືອນທີ່ຖືກລ່ອງ ໝາຍເຖິງ 30 ວັນ ຍົກເວັ້ນພຽງແຕ່ເດືອນກຸມພາເນາະ. ເທັກນິກໂຕນີ້ຂ້າພະເຈົ້າໄດ້ໄປກວດເບິ່ງແລ້ວຢູ່ໃນປະຕິທິນເນາະ. ສຳລັບເທັກນິກການຈື່ຈຳນວນວັນໃນແຕ່ລະເດືອນແບບງ່າຍໆ ກໍເບິດພຽງສ່ຳນີ້. ເປັນຈັ່ງໃດ ເຂົ້າໃຈກັນບໍ່?